ເປັນຫຍັງກໍບໍ່ກ່ຽວ. ໂອ້ໂຫ ສອງສາມຊ້ອນໃຫ້ ຊັ້ນຕົວພີ່ນ້ອງເຫັນຫຼາຍໆ ບາງສ່ວນມື້ນີ້ ບັນດາຄົນຮັກຄົນແພງທັງຊາວບ້ານນາທອງແດ່ ແລະກະທັງພີ່ນ້ອງທັງໝູ່ບ້ານອ້ອມຂ້າງເຮົາແດ່. ໂອ້ຍ ຫຼາຍຈອກຫຼົງຂ້ອຍກໍໄດ້. ໄອ້ນ້ອງດົນຕີເຮົາ ທາງໃດບາດນີ້ ຈັດແຈງເຕັມທີ່ ເພິ່ນກໍແລ້ວກັນ ເພິ່ນວ່າເອົາງ່າຍໆ ຮ້ອງລະມາໂລດ ມັນຈັ່ງໄດ້ຟ້ອນໄວ ເພິ່ນວ່າຊັ້ນເດ. ດົນຕີເຮົາຍາວໃຫ້ເພິ່ນເລີຍກໍແລ້ວກັນ ລອບນີ້ພິເສດມ່ວນຊື່ນເນາະ. ຝັນໃຫ້ໄກ ໃຈເກີນຮ້ອຍ ໃຫ້ໄຂວ່ວາຕິດຕາມ. ຢ່າລໍວາສະໜາ ບໍ່ງໍມືເຂົ້າເບົາ ບໍ່ງໍເທົ່າໃຫ້ນັ່ງມອງ. ຂ້າງຊ້າຍນັ້ນແມ່ນນ້ອງ ຫົວແມ່ນພີ່ ທີ່ຄຽງຂວັນ. ຫົວໄປທາງກາງໄກ ຢ່າເພີງໄປ ຊິມາຊ່ວຍ. ບັດຫາຊ່ວຍຍັງມີນ້ອງ. ຢູ່ຫ່າງພຽງໃດ ເມື່ອເຮົາຕັ້ງໃຈໄມ່ໄກສຸດໂຕ ເກີດມາເພື່ອສູ້ ສັນຢູ່ຂ້າງເທີສະເໝີ. ອຸປະສັກນານາ ຮູ້ດອກນາວ່າເຮົາຕ້ອງເຈີ ຮູ້ໄວ້ເທີວ່າສັນຮ້ອງກໍລະນີ ນ້ຳລິນ ລິນພ້ອມກັນທຸກເມື່ອ ກັດກ້ອນເກືອ ອົດອອມກໍຍອມ. ໃຈດວງນີ້ຈຶ່ງຕັ້ງຕໍ່ ໃຈດວງນີ້ຈຶ່ງຕັ້ງຕໍ່ ເມື່ອໄດ້ເຫັນພີ່ພໍ່ເຂົ້າມາເງົາ ຕາເສົ້າໆ ກໍຄືດາວສະກົດ ແລະແຄ່ສາຍຕາງົດ ເອົາສ່ຳບໍ່ ເອົາສ່ຳບໍ່ ມາເປັນແຟນກັບອ້າຍບໍ່ ແມ່ນບໍ່ເມື່ອກີ້ນີ້? ໂອ້ໂຫ ມອບເປັນກຽດພິເສດກໍແລ້ວກັນ ຂອບໃຈເດີເມື່ອກີ້ເດີ ສອງສາມຊ້ອນວ່າກັນໄປເມື່ອກີ້ນີ້ກໍໄດ້ພີ່ນ້ອງເນາະ ເພື່ອເປັນການຕອບສະໜອງຕາມການສະເໜີ ພີ່ນ້ອງເຮົາໄດ້ມ່ວນຊື່ນພິເສດແລ້ວລະພີ່ນ້ອງເນາະ ທັງຜູ້ສາວລຸ້ນເກົ່ານີ້ເພິ່ນຂໍມາ ເອົາເປັນລຳ ລຳແດ່ເດີ ຊິເປັນລຳໃຕ້ລຳເໜືອຫຍັງກໍໄດ້ເດີວ່າຊັ້ນ ຜູ້ສາວລຸ້ນເກົ່າເພິ່ນຂໍມາກໍໄດ້ ສຳຄັນລະແມ່ນກິນເຫຼົ້າຢ່າລືມເມຍ ກິນເບຍຢ່າລືມຈ່າຍ. ເຫຼືອບາດນີ້ ນາຍຂ້ອຍກຽມໂຕພ້ອມ ຊິພາກັນອ້ອມຍ່າງ ໄປຄ້າຂາຍທີ່ເມືອງລາງ ຕ້ອນງົວຄວາຍນັບຮ້ອຍ ຊິໄກບ້ານດອກຖິ່ນຖານ ກ່ອນຊິອອກຈາກບ້ານ ນໍ ຈາກບ້ານ ຍົກມືໃສ່ນໍເໜືອຫົວ ສິ່ງສັກສິດທັງຫຼາຍໃຫ້ເບິ່ງແຍງນໍນຳກຸມ ມໍລະສຸມຢ່າມາໃກ້ອັນຕະລາຍ ຢ່າມາໃກ້ ໄດ້ເວລາແລ້ວຫຼາຍ ໄດ້ເວລາແລ້ວຫຼາຍ ພາກັນຍ້າຍ ແມ່ນຍ່າງທາງ ໂອ້ຍເດີນ້ອງເອີຍ ໂອ້ຍນາ ນາ ມອບໃຫ້ນ້ອງສາຍແສງ ນ້ອງສາຍຈຸນມາເດີ. ເອົາເດີ ເອົາເດີ ພໍເຂົ້າແລ້ວຊິພາກັນຍ້າຍຍ່າງ ງົວຄວາຍນັບຮ້ອຍ ນາຍຂ້ອຍຜູ້ນຳ ມຸ່ງສູ່ກຳລະເມືອງລາງທາງໄກ ຄວາມຈົນຈັງໄລທີ່ຫາກເມືອງໄກບ້ານ ຕຳນານລະຂອງນາຍຮ້ອຍໃຫຍ່ ຜູ້ທີ່ມີລະຫົວໃຈສະວິນ ກາແກ່ງໄມ່ເຄີຍກົວໃຄ ຢຽບຢ່ຳໄປລະທົ່ວພື້ນແຜ່ນດິນ ຊາວບ້ານມີຢູ່ມີກິນ ນາຍຮ້ອຍທະມິນກໍຊ່ວຍເຫຼືອເຈັດລູ ບຸນທີ່ມີກໍຄືແຮງໃຈ ກ້າວຕໍ່ໄປລະໃຫ້ເຖິງຈຸດໝາຍ ຄົນເຂົາຮຽກວ່າພໍ່ຄ້າຄວາຍ ອີສານບ້ານຂ້ອຍເອີ້ນວ່ານາຍຮ້ອຍທະມິນ ນາຍຮ້ອຍ ເດີນດິນເອົາຄວາຍໄປຂ້າ ເດີນດິນເອົາຄວາຍໄປຂ້າ ນຳພາລູກນ້ອງອອກຍ່າງ ຕາມທາງລະງົວແກ່ນຫຼາຍໆ ຫຼາຍໆ ໂອ້ ຫຼາຍໆ ຫຼາຍໆ ພາກັນຍ້າຍ ແມ່ນຍ່າງໄປດ້ວຍຄວາມຈິງໃຈ ລະໄມ່ເຄີຍສຸດສິ້ນ ນາຍຮ້ອຍທະມິນບໍ່ເຄີຍທໍ້ ບໍ່ເຄີຍທໍ້. ຂອບໃຈເດີ ທາງນ້ອງໄຊ ນ້ອງໄຊແສງເນາະ ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງກັນແລ້ວກັນ. ບຸນທີ່ມີກໍຄືແຮງໃຈ ກ້າວຕໍ່ໄປລະໃຫ້ເຖິງຈຸດໝາຍ ຄົນເຂົາຮຽກວ່າພໍ່ຄ້າຄວາຍ ອີສານບ້ານຂ້ອຍເອີ້ນວ່ານາຍຮ້ອຍສຸລິນ ດິນເອົາຄວາຍໄປຂ້າ ເດີນດິນເອົາຄວາຍໄປຂ້າ ນຳພາລູກນ້ອງອອກຍ່າງ ຕາມທາງລະງົວແກ່ນຫຼາຍໆ ຫຼາຍໆ ໂອ້ ຫຼາຍໆ ຫຼາຍໆ ພາກັນຍ້າຍ ແມ່ນຍ່າງໄປດ້ວຍຄວາມຈິງໃຈ ລະໄມ່ເຄີຍສຸດສິ້ນ ນາຍຮ້ອຍທະມິນບໍ່ເຄີຍທໍ້ ບໍ່ເຄີຍທໍ້. ໃນຄືນນີ້ ຄົນດີ ຊິມີແຮງກັບເຂົາ ຕະກອນຊາສົ່ງເຂົ້າຫໍ ແລ້ວຍາວຕໍ່ຍາມແລງ ອົກແຟນເກົ່າຍັງອາ ກໍຍັງໄດ້ບໍ່ຄຳ ງເຊີອ້າຍແດ່ໄດ້ບໍ່? ມັນບໍ່ງ່າຍຈັ່ງຊັ້ນ ຮອດເວລານັ້ນ ຂ້ອຍຊິຢັນນ້ອງ ນ້ອງເຮັດເພື່ອປາກທ້ອງ ຄອບຄົວພີ່ນ້ອງ ໃຫ້ເພິ່ນສະບາຍ ເຖິງບໍ່ໄດ້ຮັກເຂົາ ໃຫ້ຄ້າງຊື່ເຈົ້າ ຢ້ານເຂົາຂ້າຕາຍ ເລີ່ມບຸດປາກຍາມໃດ ອາດຊິເຊີໄພ ໃຫ້ມີຊື່ພີ່. ອ້າຍມັນບຸນບໍ່ມີ ຊິພາຄົນດີ ວ່າຊິປ້ອງໄຂ